ບາຍດີທຸກຄົນ, ມື້ນີ້ຊິມາເຮັດລາບໝາກຈອງໃຫ້ເບິ່ງ. ຕຽມເຄື່ອງພ້ອມ, ອັນນີ້ກໍຄືໝາກຈອງຂອງເຮົານັ້ນເອງ. ສ່ວນເຄື່ອງຄຽງທີ່ຈະລາບໝາກຈອງ ມີຫອຍເຊີຣີ ແລ້ວກະໝາກແຂ້ງ ແລ້ວກະໝາກລິ້ນຟ້າເນາະທຸກຄົນ, ແລ້ວກະໝາກຖົ່ວ ຕະໄຄ ນ້ຳປານິນທີ່ເຮົາຕົ້ມຂຶ້ນ ເພື່ອທີ່ຈະເອົາໄປຕຳ.